ແນ່ ບັດນີ້ນີ້ ຄືຕຸສິດກໍບໍ່ເຫັນດີປານໃດ ຊິໃຫ້ຂ້ານະ ຕຸສິດກໍອີ່ຕົນ ກໍເລີຍວ່າຫາທາງອອກແບບນີ້ພີ່ນ້ອງ ຖ້າວ່າມັນຈຳເປັນອີ່ຫຼີກໍຊິໄດ້ຂາຍງົວ ແຕ່ໃນການຂາຍນະ ຄັນໝູ່ຮູ້ວ່າເຮົາຂາຍຟ້າວນະ ໝູ່ກໍກົດລາຄາເຮົາພີ່ນ້ອງ ກົດລາຄາແນ່ເນາະ ກົດລາຄາແລ້ວກໍ ບາດເຮົາຂາຍແລ້ວເຮົາໄປຊື້ຊີ້ນຢູ່ໃນຕະຫຼາດນະ ມັນກໍໄດ້ບໍ່ຫຼາຍພີ່ນ້ອງ ມັນບໍ່ຄືເຮົາຂ້າເປັນໂຕເນາະ ເຮົາໄດ້ບໍ່ຫຼາຍອີ່ຫຼີເດ້ ຍອມຮັບວ່າໄດ້ບໍ່ຫຼາຍ ໄດ້ຈັກວ່າເຄິ່ງດຽວຂອງງົວນະ ຖ້າວ່າເຮົາຂາຍແລ້ວເຮົາໄປຊື້ຢູ່ຕະຫຼາດ ແຕ່ກໍບໍ່ໃຫ້ຂາຍນະ ຕຸສິດບໍ່ຢາກໃຫ້ ຕຸສິດບໍ່ຢາກໃຫ້ຂ້າ ເວົ້າງ່າຍໆ ແຕ່ບາດນີ້ຂາຍນີ້ ຂາຍນີ້ ເຮົາບໍ່ຮູ້ວ່າພໍ່ຄ້າເຂົາຊິເອົາໄປແບບໃດຄືກັນບາດນີ້ເນາະ ຈັກວ່າເພິ່ນຊິເອົາເຂົ້າໄປໂຮງຂ້າສັດບໍ່ ຫຼືວ່າຖ້າຂາຍໃຫ້ຜູ້ເອົາໄປລ້ຽງຕໍ່ກໍຊິໄຄຢູ່ ແຕ່ວ່າໝູ່ຊິຊື້ຫຼືບໍ່ແນ່ເນາະ ເພື່ອຊິໄດ້ຂາຍກໍບໍ່ແມ່ນງ່າຍບາດນີ້. ຄືເກົ່າໄດ໋ພີ່ນ້ອງເອີຍ ຕື່ນເຊົ້າມາກໍມາເບິ່ງເຮືອນເສົາເຊແດ່ພີ່ນ້ອງເອີຍເນາະນະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ FC ໝູ່ເພື່ອນ ພໍ່ແມ່ລຸງປ້າ ອາວອາ ພໍ່ເຖົ້າແມ່ເຖົ້າ ປູ່ຍ່າ ເບິດທຸກຄົນທຸກທ່ານເດີ ບໍ່ວ່າຊິເປັນພີ່ນ້ອງຢູ່ທາງຝັ່ງລາວນີ້ເດ້ເນາະ ແລ້ວກະພີ່ນ້ອງຢູ່ທາງຝັ່ງໄທພີ່ນ້ອງ ແລ້ວກະພີ່ນ້ອງຢູ່ທາງຕ່າງປະເທດ ພີ່ນ້ອງເອີຍເນາະ ທົ່ວທຸກມຸມໂລກ ທີ່ເຂົ້າໃຈໃນພາສາລາວ ແລ້ວກະພາສາບ້ານໂຄກຂອງຕຸສິດ ພີ່ນ້ອງເອີຍເນາະ ພົບພໍ້ກັນກັບຕຸສິດປັນສຸກອີກແລ້ວ ພີ່ນ້ອງເອີຍເນາະ ພີ່ນ້ອງ ກະຄືເກົ່າ ພີ່ນ້ອງເອີຍເນາະ ກະມາຫານ້ອງເກດມະນາວຄືເກົ່າພີ່ນ້ອງ ຕິດຕາມກັນຄືເກົ່າເດີທຸກຄົນເດີ ຕິດຕາມຄືເກົ່າ ລະຄອນເລື່ອງນີ້ເນາະ ຮອດສາກທີເທົ່າໃດ ຕອນທີເທົ່າໃດ ຊີຣີລາວໄດ໋ພີ່ນ້ອງ ບໍ່ແມ່ນຊີຣີເກົາຫຼີເນາະ ແຕ່ວ່າມັນຄືຊີວິດຈິງ ມັນກໍຍິ່ງກວ່າລະຄອນອີກພີ່ນ້ອງເອີຍເນາະ ເອົາ ແລະກະ ຕຸສິດກໍອ່ານຄອມເມັນຫຼາຍໆຄອມເມັນມື້ວານນີ້ພີ່ນ້ອງເອີຍເນາະ ຕຸສິດກໍຂອບບຸນຂອບຄຸນຫຼາຍໆເດີເນາະ ເຖິງວ່າຊິມີຄອມເມັນລົບໆນຳແດ່ ແຕ່ກໍມີບໍ່ຫຼາຍດອກ ສ່ວນຫຼາຍ 99% ນີ້ຄອມເມັນດີເບິດພີ່ນ້ອງເອີຍເນາະ ຄື FC ຜູ້ໜຶ່ງເພິ່ນກໍຄອມເມັນມາວ່າ ນານາຈິດຕັງ ເພິ່ນວ່າເນາະ ຄົນເຮົາມັນກໍແບບນີ້ແຫຼະເນາະ ໂດຍ ພີ່ນ້ອງເອີຍ ແລະກະຕຸສິດຢາກບອກວ່າຕຸສິດນີ້ຮັກ FC ແລະກະເຄົາລົບເບິດທຸກຄູ່ທຸກຄົນທີ່ເຂົ້າມາເບິ່ງ ແລະກະຄອມເມັນເນາະ ຫຼາຍໆທຸກຄົນ ຫຼາຍໆຄົນນະ ຄອມເມັນມານະ ໃຫ້ຕຸສິດແຖໜວດ ຕຸສິດກະຍັງຖືວ່າແພງທີ່ສຸດແຫຼະເນາະ ໜວດນີ້ບໍ່ຢາກຕ້ອງພຸ້ນແຫຼະພີ່ນ້ອງເອີຍ ໃນໃຈຢາກຈົ່ງຍາວໆ ຄືໜັງຈີນພຸ້ນແຫຼະ ແຕ່ວ່າເພື່ອ FC ທຸກຄົນທີ່ເຂົ້າມາເບິ່ງແຫຼະເນາະ ແຕ່ແທ້ແລ້ວກະຫຼໍ່ຂຶ້ນຢູ່ເດ້ ໂອ້ ດາລາເກົາຫຼີກໍບໍ່ປານພີ່ນ້ອງເອີຍ ຫຼົງຕົວເອງກໍພໍປານນັ້ນ ມະນາວກັບແມ່ ໂອ້ຍ ແໜ້ນທ້ອງນຳເດ້ວ່າ ຈະເປັນຜູ້ຫຼໍ່ຄັກ ໂອເຄພີ່ນ້ອງ ໄປ ດຽວຕຸສິດຊິພາພີ່ພານ້ອງຂຶ້ນໄປຫາມະນາວກັບແມ່ພີ່ນ້ອງເອີຍເນາະ ເພິ່ນກຳລັງຊິລົງໃສ່ບາດ ຈັກໜ້ອຍຊິບໍ່ທັນເພິ່ນ ຫາກເພິ່ນຊິລົງໃສ່ບາດໄດ້ລະ ພີ່ນ້ອງເອີຍ. ກະມື້ນີ້ມີຫຼາຍເລື່ອງເນາະ ມີເລື່ອງງົວແດ່ຊິເວົ້າ ພີ່ນ້ອງເອີຍເນາະ. ມີເລື່ອງງົວນຳແດ່ເນາະ ເລື່ອງງົວກະຄືວ່າ ຄືອັນ FC ຫຼາຍໆຄົນນີ້ ຄິດຄືກັນກັບຕຸສິດ ພີ່ນ້ອງເອີຍ. ຕຸສິດກໍບໍ່ຢາກໃຫ້ຂ້າ ອີ່ຕົນ ດູຕົນມັນເນາະ ດູຕົນງົວແຫຼະພີ່ນ້ອງ. ດູຕົນງົວ ມັນ ງົວກຳລັງໃຫຍ່ ອີກປີໜຶ່ງນີ້ກະໄດ້ລູກ ໄດ້ງົວຕົວນັ້ນນະ ຖືວ່າຊິຖືພາໄດ້ລູກແຫຼະພີ່ນ້ອງເອີຍເນາະ. ແຕ່ວ່າຊິຫາທາງອອກ ຢາກໃຫ້ FC ຫາທາງອອກຊ່ອຍກັນຊະ ພີ່ນ້ອງເອີຍເນາະ ວ່າຊັ້ນຊະເນາະ ໃຫ້ຫາທາງອອກຊ່ອຍກັນ. ຕຸສິດກັບບໍ່ຊ່າງຊິຕັດສິນໃຈ ແລ້ວກະຈັກຊິວ່າແນວໃດເນາະ ທາງຄອບຄົວເພິ່ນ ຄັນມັນບໍ່ມີອີ່ຫຼີກະຈຳເປັນເພິ່ນວ່າ ແຕ່ວ່າຕ້ອງຫາທາງອອກເນາະ ທຸກຢ່າງມີທາງອອກສະເໝີ ພີ່ນ້ອງເອີຍ. ໄປ ຂຶ້ນເທິງພີ່ນ້ອງ ບາດນີ້. ເອົາ ພີ່ນ້ອງເອີຍເນາະ. ປັດເຮືອນ ແມ່ປັດເຮືອນ. ມະນາວເດ້ ຕື່ນມາບໍ່ປັດບໍ່? ປັດເຮືອນປັດຊານນີ້ເດີ. ຕື່ນມາແລ້ວກໍປັດເຮືອນ ເຮືອນຫຼັງນ້ອຍໆໜຶ່ງ. ປັດສອງບາດມັນກໍທົ່ວແລ້ວແຫຼະ ອັນນີ້ນະ. ໄດ້ລູກໄດ້ຜົວໄດ້ດຸໝັ່ນໄດ້ ຕັ້ງມົກຕັ້ງໃຈ ປັດເຮືອນປັດຊານແລ້ວເຮີ້ຍ. ຕ້ອງດຸໝັ່ນ ປັດເຮືອນປັດຊານ ເຮືອນຊານບ້ານຊ່ອງ ປັດໃຫ້ມັນກ້ຽງມັນກວຍ ແຂກຄົນມາ ແຂກຄົນບໍ່ມາກໍປັດແລ້ວເຮີ້ຍ ເຮືອນເຮົາເຮີ້ຍ ເຮັດຄືຮັງໜູນີ້ບໍ່ໄດ້ເດ້. ຮັກສະອາດສະອ້າງຂຶ້ນຕື່ມຫຼາຍຢູ່ເດ້ພີ່ນ້ອງເອີຍ. ໄດ້ຜົວໂດຍສະເພາະໂຕເພິ່ນນີ້ແຫຼະ. ສະບາຍດີເດີ. ສະບາຍດີ. ແລ້ວກຳລັງຊິລົງໃສ່ບາດບໍ່ນະ? ອະທິຖານຂ້ອຍຖືກລອດຕະລີລາງວັນທີ 1 ນີ້ເດີ. ໂດຍ ລາງວັນທີ 1 ກໍໄດ້ຢູ່ ຂ້ອຍຊິຊ່ອຍປົວແປງເຮືອນໃຫ້ດອກ. ໝູ່ເພິ່ນນະ ເພື່ອນເພິ່ນຖ້າຢູ່ລຸ່ມນະພີ່ນ້ອງ. ໂດຍ ເອົາໄປ ເພື່ອນຖ້າເລີຍ. ຢ່າລືມອະທິຖານ ຂ້ອຍຖືກລາງວັນທີ 1 ແດ່ເດີ. ທາງນັ້ນກະ ຂ້ອຍກະຊິສົ່ງລາງວັນມອບໃຫ້ເຈົ້າຄືກັນ. ງວດນີ້ເດີ ເອົາງວດນີ້ເດີ ເອົາງວດນີ້ ເອົາງວດນີ້ຊິຊື້ສອງໃບ ຊິຊື້ສອງໃບ ຊຸດສອງໃບ 12 ລ້ານບາດ. ພີ່ນ້ອງເອີຍເນາະ. ນັ່ງຫຼິ້ນ ເອົາກ້ອງນຳມະນາວ ຫຍັບໄປພຸ້ນກໍໄດ້ມະນາວ ຫຍັບໄປທາງພຸ້ນ ກ້ອງມັນ ກ້ອງຍັງແຈ້ງ. ຂ້ອຍກໍນັ່ງຢູ່ນີ້ບາດນີ້ ຄືເຈັບຂາ ຂາ ຄົນຂາໃຫຍ່ພີ່ນ້ອງເອີຍເນາະ. ອະດີໄດ້ນັ່ງ ນຸ່ງສົ້ງຂາຍາວຕິ ນັ່ງຍາກ ນຸ່ງບໍ່ນຸ່ງສົ້ງຂາຍາວບາດນີ້. ແປງກ້ອງກ່ອນ ເອົາໝວກອອກກ່ອນເນາະ. ເພາະວ່າອ້າຍນີ້ເປັນຄົນຫຼິ້ນກິລາ ມັກຫຼິ້ນກິລາພີ່ນ້ອງ ໂດຍສະເພາະເຕະບານ ຂາມັນກໍເລີຍໃຫຍ່. ຂານີ້ບໍ່ວ່າໃຫຍ່ນີ້ ໜັກນຳຂາແລ້ວ ໜັກ 60 ປາຍໂລ ຊິຮອດ 70 ໂລ. ເຮົາຍັງ 60 ເດ້ ຄົນບໍ່ຄົນເຕ້ຍເຮັດກຸດຸດຢູ່ບາດ. ເຮົາ 60 ປາຍໂລເຮົາກະ 60 ບໍ່? 60. ເປັນໄດ້ກ່ຽວເຂົ້າ ໄດ້ຫຼາຍເຕີບບໍ່ວານນີ້? ໄດ້ຫຼາຍເຕີບ. ຊິແລ້ວແລ້ວບໍ່? ຍັງແຕ່ພວກຂຽວນັ້ນບໍ່? ກ່ຽວອີກມື້ອື່ນ. ແລ້ວຍັງແຕ່ພວກໄຮ່ຂຽວນັ້ນບາດນີ້? ຍັງແຕ່ພວກຂຽວ ກ່ຽວອີກມື້ອື່ນກໍເບິດນະ ເຂົ້າແກ່. ອາບນ້ຳຢູ່ລະວ່າຄູ່ມື້ນີ້? ອາບຢູ່. ຍາມວ່າຜົວໜີປະແຫຼະ ເຮັດແນວໃດກໍເຮັດ ເຮັດງາມຄູ່ມື້ໄດ໋ເຮີ້ຍ ຜົວບໍ່ຢູ່ກໍເຮັດງາມ ມັກກ້ຽງກວຍຢູ່ພີ່ນ້ອງເອີຍເນາະ. ອັນນີ້ບໍ່ແມ່ນວ່ານ້ອງມະນາວຂີ້ຄ້ານເດີພີ່ນ້ອງ ແຕ່ຊິແນະນຳລາວຂຶ້ນເລື້ອຍໆເນາະ. ຄືຕື່ນເຊົ້າມານີ້ ຈັບໂລດແມ່ພອຍ ຫຼືວ່າຄັນວ່າເຮົາບໍ່ຢາກປັດຕອນເຊົ້າ ຕອນແລງ ຄືຕຸສິດນີ້ ວຽກຕອນເຊົ້ານີ້ວຽກຫຼາຍເດີ ອ້າຍຊິເວົ້າວຽກອ້າຍສູ່ຟັງເດີ. ຕອນເຊົ້ານີ້ຕ້ອງເຫັນບໍ່ຄົນມາໂຮງສີອ້າຍ ແລະຕຸສິດເລືອກປັດກາງຄືນ. ບາງຄົນກໍວ່າຄະລຳ ປັດກາງຄືນຄະລຳ ມັນຂຶ້ນຢູ່ກັບຄົນເຮົາພີ່ນ້ອງ ຂຶ້ນຢູ່ກັບຄົນເຮົາວ່າດີ ເຮົາຄິດວ່າດີ ມັນກໍດີ ແຕ່ເຮົາເຮັດໃນສິ່ງທີ່ດີເດ້ ບໍ່ໄດ້ຜິດບ້ານຜ່ານເມືອງ. ຄືຕຸສິດນີ້ປັດກາງຄືນເດ້ ປັດກາງຄືນ ຄືເລືອກປັດກາງຄືນ ວຽກມັນບໍ່ຫຼາຍ ແລ້ວເຮົາແລ້ວວຽກຈົນແລ້ວເບິດແລ້ວໃດ໋. ຊ່ວງວຽກຫຼາຍເຮົາກໍບໍ່ເຮັດ ເຮົາກໍບໍ່ເພິ່ງເຮັດ ຄືລູກນອນແລ້ວ ກິນເຂົ້າແລ້ວ ເມຍກໍແລ້ວວຽກແລ້ວ ຕຸສິດກໍຕຽມຊິໄປອາບນ້ຳ ກໍປັດຕອນນັ້ນແຫຼະ ຕອນທີ່ເຮົາຍັງໜຽວກະຕົນກະໂຕ ຍັງບໍ່ໄດ້ອາບນ້ຳ ຕຸສິດກໍປັດ ຄ່ອຍປັດຫຼິ້ນໄປນຳ ແລ້ວກໍຟັງເພງໄປນຳ. ໂອ້ ສາວແຄມງືມນີ້ເອີຍ ກໍປັດ ກໍຮ້ອງເພງໄປນຳຫັ້ນນະພີ່ນ້ອງເອີຍເນາະ ຫຼືວ່າເພງອັນສາວໂພນໂຮງກໍໄດ້ເນາະ ຮ້ອງຟັງໄປ ແລ້ວກໍຟັງເພງຮ້ອງໄປນຳແຫຼະ ມັນກໍເພີນແຫຼະ ມັນກໍລືມໄປແລ້ວຄວາມເມື່ອຍນະ. ຄືວ່າລຳໂພງກໍມີຢູ່ ລຳໂພງບລູທູດ ກໍຄ່ອຍ ຄືວ່າລ້າງຖ້ວຍກໍ ອັນລ້າງຖ້ວຍກໍຮ້ອງເພງໄປນຳ ເອົາເພງຫຍັງເຮົາມັກ ໄປຊັ້ນແລ້ວ. ແມ່ມາໃຊ່ ເນາະ ມັນກໍຕ້ອງແບບນັ້ນເດີ. ເພາະອັນຍາພໍ່ເພິ່ນກຳລັງຊິປະກາດເນາະ ທຸກຄົນໄດ້ຍິນບໍ່ສຽງຍາພໍ່? ເດີ ເຮົາຕ້ອງດຸຕ້ອງໝັ່ນເດີ ມັນເປັນວຽກທີ່ເຮົາຕ້ອງເຮັດ ເຮືອນຊານບ້ານຊ່ອງເຮົາ ພອຍປັດກວາດໃຫ້ມັນສະອາດສະອ້າງ. ສ່ຳນັ້ນແຫຼະພີ່ນ້ອງ ອັນນີ້ເລື່ອງວຽກເຮືອນເນາະ. ບາດນີ້ມໍເຕີເດ້ຊະ ຢູ່ໃສມໍເຕີ? ເຕີນະ ໄປແລ້ວ ໄປແລ້ວ ໄປນາແລ້ວ. ເຂົ້າເດ້ ໄວ້ໃສເຂົ້າ? ໄວ້ໃນ ເອົາເຂົ້າໄວ້ໃນເຮືອນເລີຍ. ແມ່ນ. ເຂົ້າໄວ້ຢູ່ໃນເຮືອນເດີພີ່ນ້ອງເດີ. ແລະບັດນີ້ນີ້ ຫາກແມ່ເພິ່ນໄປໃສ່ບາດແລ້ວເນາະ ວ່າຊິລົມກັບແມ່ເພິ່ນ ຫາກຢ່າດອກ ລົມກັບມະນາວກໍໄດ້. ຈັກຊິລົມເລື່ອງຫຍັງກໍລືມເລີຍ ອ່ານຄິດບໍ່ອອກເລີຍເດ້ພີ່ນ້ອງ ລືມແລ້ວກີ້ນີ້. ລົມເລື່ອງອັນນັ້ນເນາະ ວ່າຊິລົມເລື່ອງອັນ ເລື່ອງງົວ ແມ່ນແຫຼະ ລົມເລື່ອງງົວ. ແມ່ນຕຸສິດນອນຄິດແລ້ວກໍຕັດສິນໃຈແຫຼະ ບໍ່ໃຫ້ຂ້າເນາະ. ບອກລາວແລ້ວບໍ່? ຍັງຢູ່. ບອກແມ່ແລ້ວບໍ່? ຍັງ. ເພາະວ່າເຫດຜົນນັ້ນພີ່ນ້ອງເນາະ ໃນນີ້ ເຫດຜົນນັ້ນ ທີແລກນັ້ນ ຄືແມ່ນ້ອງມະນາວນີ້ ລາວພັດເຂົ້າໃຈໃນມຸມຂອງລູກເຂີຍເນາະ ຖ້າວ່າບໍ່ມີອີ່ຫຼີ ກະຊ່ອຍກັນຫັ້ນນະ ຊ່ອຍກັນ. ອີກຢ່າງງົວກໍເປັນງົວຂອງລູກເຂີຍທີ່ຊື້ ລາວຊື້ໄວ້ ແຕ່ບັດນີ້ຄັນບໍ່ມີອີ່ຫຼີ ລາວກໍຊິຊ່ອຍ ແມ່ນ້ອງມະນາວລາວວ່າຊິຊ່ອຍໃຫ້ ຍົກງົວໃຫ້ ກະຊິເຮັດຕາມຮີດຄອງຫັ້ນແຫຼະ ຂ້າງົວ ຄວາມໝາຍນະ ສູ່ແຂກສູ່ຄົນກິນໂຕໜຶ່ງ. ລາວກໍບໍ່ໄດ້ເຮັດໃຫຍ່ເດ້ ຜູກແຂນແຕ່ຝ່າຍຍິງຝ່າຍຊາຍ ແລ້ວກະພໍ່ບ້ານຕາແສງ ແລ້ວກໍອາດຊິຄົນໃກ້ຄຽງນີ້ເນາະ ແລ້ວກໍແລ້ວໄປຫັ້ນນະ. ແລະບັດນີ້ນີ້ ຄືຕຸສິດກໍບໍ່ເຫັນດີປານໃດ ຊິໃຫ້ຂ້ານະ ຕຸສິດກະອີ່ຕົນ ກໍເລີຍວ່າຫາທາງອອກແບບນີ້ພີ່ນ້ອງ ຖ້າວ່າມັນຈຳເປັນອີ່ຫຼີກໍຊິໄດ້ຂາຍງົວ ແຕ່ໃນການຂາຍນະ ຄັນໝູ່ຮູ້ວ່າເຮົາຂາຍຟ້າວນະ ໝູ່ກໍກົດລາຄາເຮົາພີ່ນ້ອງ ກົດລາຄາແດ່ເນາະ ກົດລາຄາແລ້ວກໍ ວ່າເຮົາຂາຍແລ້ວເຮົາໄປຊື້ຊີ້ນຢູ່ໃນຕະຫຼາດນະ ມັນກໍໄດ້ບໍ່ຫຼາຍພີ່ນ້ອງ ມັນບໍ່ຄືເຮົາຂ້າເປັນໂຕເນາະ. ເຮົາໄດ້ບໍ່ຫຼາຍອີ່ຫຼີເດ້ ຍອມຮັບວ່າໄດ້ບໍ່ຫຼາຍ ໄດ້ຈັກວ່າເຄິ່ງດຽວຂອງງົວນະ ຖ້າວ່າເຮົາຂາຍແລ້ວເຮົາໄປຊື້ຢູ່ຕະຫຼາດ ແຕ່ກໍບໍ່ໃຫ້ຂາຍນະ ຕູ້ຊິດບໍ່ຢາກໃຫ້ຂ້າ ເວົ້າງ່າຍໆ. ແຕ່ບາດນີ້ຂາຍນີ້ ຂາຍນີ້ ເຮົາບໍ່ຮູ້ວ່າພໍ່ຄ້າເຂົາຊິເອົາໄປແບບໃດຄືກັນບາດນີ້ເນາະ. ຈັກວ່າເພິ່ນຊິເອົາເຂົ້າໄປໂຮງຂ້າສັດບໍ່ ຫຼືວ່າຖ້າຂາຍໃຫ້ຜູ້ເອົາໄປລ້ຽງຕໍ່ກໍຊິໄຄຢູ່ ແຕ່ວ່າໝູ່ຊິຊື້ຫຼືບໍ່ແດ່ເນາະ ເພື່ອຊິໄດ້ຂາຍກໍບໍ່ແມ່ນງ່າຍບາດນີ້. ເຮົາພັດພ້າວຈໍ້ຈີ້ຈໍ້ຢ່າງເຮັດງານນີ້ແຫຼະ ຫາກແຕ່ວ່າ ກໍມີຜູ້ຫຼັກຜູ້ໃຫຍ່ຫຼາຍໆທ່ານ ເພິ່ນກະຫ້າມບໍ່ຢາກໃຫ້ຂ້າຢູ່ໄດ໋ພີ່ນ້ອງ ເພາະວ່າມັນເປັນການບຽດບຽນເນາະ ແລະກະມັນເປັນງານມົງຄົນ. ນີ້ແຫຼະ ຕຸສິດກະຢາກມາຫາທາງອອກໃຫ້ FC ຫາທາງອອກຊ່ອຍກັນເນາະ ຜູ້ຫຼັກຜູ້ໃຫຍ່ ເພື່ອເພິ່ນຊິມີທາງອອກຊ່ອຍ ພີ່ນ້ອງເອີຍ. ແຕ່ການທີ່ຄືຕຸສິດເວົ້າ ຂາຍເອົາເງິນໄປຊື້ຢູ່ຕະຫຼາດນະ ຄືມັນຊິຫຼຸບຫຼາຍພີ່ນ້ອງເອີຍ ຫຼຸບຫຼາຍ ມັນບໍ່ພໍ ມັນໄດ້ໜ້ອຍເນາະ. ບໍ່ພໍ ບອກເລີຍວ່າບໍ່ພໍ. ຊີ້ນນະ ມື້ນະຄືຊື້ຊີ້ນງົວນະ ໜ້ອຍດຽວໜຶ່ງ 200,000 ນະເນາະ ໜ້ອຍດຽວນະ ຄືກໍບໍ່ໜ້ອຍເດ້ ຄືວ່າໂຕເປັນພວງນະໄດ້ຫຼາຍນະ ຍ້ອນຊື້ຢູ່ບ້ານໂຄກຊື່ໆ ເພິ່ນຕົກພູດເນາະ ແລະຄັນເຮົາໄປຊື້ຢູ່ຕະຫຼາດໃຫຍ່ນະ ບໍ່ໄດ້ສ່ຳນັ້ນ ໜ້ອຍເນາະ ນ້ອຍໆ ບອກເລີຍວ່ານ້ອຍໆ ນີ້ມີຄົບເຄື່ອງເນາະ. ນ້ອຍໆເລີຍ ບອກໄດ້ເລີຍວ່ານ້ອຍໆ. ເພາະວ່າຫຍັງ ເພາະເຂົາເຂົ້າຕະຫຼາດ ເຮົາກໍເຫັນໃຈ ບໍ່ວ່າມັນແພງຍ້ອນວ່າເຂົາຂາຍແພງດອກ ບໍ່ຈັກເຂົາໄປຊື້ຕໍ່ຈາກໂຮງຂ້າສັດເດ້ ແລ້ວກໍເຂົາຄ່າເຂົານັ່ງຕະຫຼາດອີກເດ້. ມັນຫຼາຍແນວ ພາສີເຂົາ ເຂົາເສຍຄ່ານັ້ນຄ່ານີ້ ໝູ່ກໍຕ້ອງຂາຍແພງແດ່ ບໍ່ຕິເຂົາຫັ້ນນະພີ່ນ້ອງເນາະ. ແຕ່ກະຕຸສິດຊິຫາທາງອອກໃຫ້ໄດ້ດີທີ່ສຸດ ແຕ່ບໍ່ຍອມໃຫ້ຂ້າງົວເດັດຂາດເນາະ. ແຕ່ມະນາວບອກແມ່ແບບນັ້ນເນາະ. ແລະເປັນແນວໃດ ພະເອກໂທມາຢູ່ບໍ່ຄືນນີ້? ໂທ. ເລົ່າສູ່ຟັງເບິ່ງ ໂທມາແບບໃດແດ່? ເອົາ ໂທມາເພິ່ນວ່າເມື່ອຍກໍຊິອົດເອົາເພິ່ນນະ. ອົດຢູ່ 2 ເດືອນເພິ່ນນະ. ຢູ່ອີກ 2 ເດືອນກໍເມືອເພິ່ນນະ. ຄື 2 ເດືອນກໍມາ ຄືມາຈັດງານກ່ອນເນາະ ມາກ່ອນ ມາຜູກຂໍ້ຕໍ່ແຂນນັ້ນແຫຼະພີ່ນ້ອງເອີຍເນາະ. ບໍ່ມາກໍບໍ່ໄດ້ໃດ ເພາະວ່າປ້າລຸງຕ້ອງໃຫ້ເຮັດຖືກຮີດຖືກຄອງພີ່ນ້ອງເອີຍເນາະ. ກໍບໍ່ຕ້ອງຕົກມົກຕົກໃຈດອກ ເພາະວ່າຜົວນ້ອງມະນາວນີ້ ລາວຟັງຄວາມຂ້ອຍຢູ່ ວ່າຊັ້ນຊະ. ລາວຈັກຄວາມຢູ່ ເວລາຂ້ອຍເວົ້າ ຂ້ອຍບອກ ຫຼືວ່າຂ້ອຍແນະນຳ ລາວກະຫູຂີ້ເບົາເອົາງ່າຍຢູ່ດອກພີ່ນ້ອງເອີຍເນາະ. ແຕ່ໄດ້ບອກຂ່າວດີຜົວຢູ່ບໍ່? ບໍ່ໄດ້ບອກ. ບໍ່ໄດ້ບອກຊ້ຳ? ລາວໂທມາເທື່ອດຽວລາວກໍວ່າງ. ລາວໄປຫຸງເຂົ້າເຮັດກິນລາວວ່າ. ລາວເຮັດກິນເອງເນາະ? ເຮັດກິນເອງ. ແລະ ຕຸສິດກໍຈະມາແຈ້ງຂ່າວດີແບບນີ້ເນາະ ແຈ້ງຂ່າວດີເລື່ອງລົດໄຖຫັ້ນພີ່ນ້ອງເອີຍ. ກະພໍ່ຮັກຕຸສິດເນາະ ແລ້ວກໍຜູ້ໃຫຍ່ຫຼາຍໆທ່ານນີ້ກະສົ່ງມາ ອັນນີ້ບໍ່ແມ່ນອັນພໍ່ຮັກເດີ ທີ່ພໍ່ຮັກແຕ່ຕ່າງຫາກເນາະ ປະມານ 10,000 ຫຼື 10,000 ກວ່າເນາະ ຂອງພໍ່ຮັກຕຸສິດນະ. ແຕ່ວ່າມີຜູ້ໃຫຍ່ຫຼາຍໆທ່ານນີ້ກໍສົ່ງມາ ຢາກໃຫ້ຕຸສິດແຈ້ງເລກບັນຊີແຫຼະ ກໍຄືຍັງຢູ່ເດີພີ່ນ້ອງ ກໍຄືຕຸສິດຍັງບໍ່ໄດ້ເປີດ ເອີ້ນວ່າກອງທຶນຊ່ວຍເຫຼືອຊະເນາະ ກອງທຶນຊ່ວຍເຫຼືອ. ເຮົາຈະບໍ່ເວົ້າວ່າເປີດຮັບບໍລິຈາກ ເວົ້າວ່າກອງທຶນຊ່ວຍເຫຼືອລົດໄຖນ້ອງມະນາວ ວ່າຊີ້ຊະເນາະ. ແຕ່ວ່າຕຸສິດຍັງບໍ່ໄດ້ເປີດພີ່ນ້ອງເອີຍ ຍັງບໍ່ໄດ້ເປີດເດີ ຖືວ່າຍັງບໍ່ໄດ້ເປີດ. ດຽວມື້ໃດເປີດ ແລະຕຸສິດຈະເອົາເລກບັນຊີໃຫ້ ແລະຕຸສິດຈະເຮັດລະອຽດ ແລະກະຈະແຈ້ງ ຄືທຸກຄົນ ຄືຕຸສິດໄດ້ບອກທຸກຄົນນັ້ນແຫຼະ ຈະເຮັດໃຫ້ຈະແຈ້ງເລີຍນະ ວ່າຊັ້ນຊະ. ແຕ່ກໍຕ້ອງຂໍອະໄພນຳ FC ທີ່ສົ່ງມາຂໍເລກບັນຊີເນາະ. ດຽວໃຈເຢັນໆເນາະ ດຽວຕຸສິດເລີ່ມແນ່ນອນງານນີ້ ແຕ່ວ່າໃຫ້ອີ່ຫຍັງມັນເຂົ້າທີ່ເຂົ້າທາງ ແລ້ວກະຖ້າຟັງຕາມພໍ່ຮັກບອກກ່ອນ. ພໍ່ຮັກກະໃຫ້ ໃຫ້ຜົວນ້ອງມະນາວມາກ່ອນ ແລະ ຕູ້ສິດຊິຝາກ ຟັງເດີ ຟັງອ້າຍເວົ້າດີໆເດີ. ມື້ແລງແລ້ວເຈົ້າລົມກັບຜົວເຈົ້າ ຟັງອ້າຍເວົ້າດີໆ ສິ່ງທີ່ອ້າຍຊິບອກ. ຄັນວ່າເຈົ້າຢາກໄດ້ລົດໄຖ ເວົ້າຕົງໆແບບນີ້ ໃຫ້ຜົວເຈົ້າຕັ້ງມົກຕັ້ງໃຈເຮັດວຽກເຮັດງານຢູ່ພຸ້ນ ເຮັດໜ້າທີ່ໂຕເອງ. ຄິດຮອດເມຍນະ ຄິດຮອດໄດ້ ແຕ່ຕ້ອງຕັ້ງໃຈເຮັດວຽກເຮັດງານ ບໍ່ແມ່ນວ່າເພິ່ງຢາກມາເນາະ. ອັນນີ້ກໍບອກລາວຊື່ ລາວກໍຢູ່ພຸ້ນ ແຕ່ລາວບໍ່ໄດ້ຢາກມາປານໃດດອກພີ່ນ້ອງ ແລະ ເບິ່ງວ່າລາວຊິເກັບເງິນໄດ້ສ່ຳໃດ ໃນ 2 ເດືອນນະ ຊິເຫຼືອມາເທົ່າໃດ ຜູ້ໃຫຍ່ຢາກຮູ້. ເພິ່ນກໍມີເຫດຜົນຂອງເພິ່ນ ຜູ້ໃຫຍ່ນະ. ຖ້າວ່າລາວມາໂດຍທີ່ລາວບໍ່ມີເງິນເລີຍຈັກກີບນີ້ ມັນບໍ່ຄື ເພິ່ນວ່າ ມັນບໍ່ແມ່ນເດີ. ແລະ ບໍ່ເພິ່ງໃຫ້ລາວຝາກມາກໍໄດ້ ຝາກມາໃຫ້ເຈົ້າ. ໃຫ້ລາວເກັບເງິນ ແລະ ບອກລາວວ່າ ຜູ້ໃຫຍ່ຢາກຮູ້ວ່າເຈົ້າຊິເຫຼືອເງິນມາເທົ່າໃດ ວ່າຊີ້. ເດີ ໃຫ້ຕັ້ງມົກຕັ້ງໃຈໄດ໋. ຂ້ອຍເຄີຍບອກຢູ່ວ່າ ຂຶ້ນຢູ່ກັບຜົວເຈົ້າກັບເຈົ້າເດີ ງານນີ້ ກັບຄອບຄົວຈຸມເພິ່ນ ພີ່ນ້ອງເອີຍ ວ່າຊີ້ຊະ ຊິໄດ້ຫຼືບໍ່ໄດ້. ຄືອ້າຍນີ້ເຊຍເຕັມທີ່ແລ້ວ ເຮັດເຕັມທີ່ແລ້ວ ຍອມແມ້ກະທັ່ງໃຫ້ຄົນຖືກດ່າແລ້ວ ເພື່ອຢາກຊ່ອຍເຈົ້ານະ ໃຫ້ເຈົ້າໄດ້ລົດໄຖນະ. ອ້າຍຊິເວົ້າແຈ້ງໆຊີ້ຊະ ຕໍ່ໃຫ້ຕູ້ສິດບໍ່ ຄືຕູ້ສິດເວົ້າ ຕໍ່ໃຫ້ວ່າບໍ່ມາຖ່າຍ ຫຼືວ່າບໍ່ຊ່ອຍນ້ອງມະນາວ ຕູ້ສິດກໍບໍ່ໄດ້ມີສ່ວນໄດ້ສ່ວນເສຍອີ່ຫຍັງໃດ ແລ້ວກໍບໍ່ໄດ້ລຳບາກອີກ. ເຮືອນຊານມີໃຫ້ນອນ ເຂົ້າມີໃຫ້ກິນ ເງິນມີພໍໃຫ້ໃຊ້ ລົດມີໃຫ້ຂີ່ ແຕ່ກໍບໍ່ໄດ້ລວຍລົ້ນຟ້າ ບໍ່ໄດ້ລວຍອີ່ຫຍັງດອກ. ພຽງແຕ່ເພື່ອຫຍັງ ຍອມໃຫ້ຄົນດ່າ ຄົນທີ່ຊັງມະນາວບໍ ຫຼືວ່າຊັງຂ້ອຍ ຕູ້ສິດຍອມໃຫ້ເຂົາດ່າ ເພື່ອຫຍັງ? ເພື່ອຢາກໃຫ້ເຈົ້າຢາກໄດ້ ໃຫ້ເຈົ້າໄດ້ເດີ. ແຕ່ເຈົ້ານະ ຊຸມເຈົ້ານະ ຕ້ອງເຮັດ ຕ້ອງຄິດເຖິງຄວາມຕັ້ງໃຈຂອງຂ້ອຍ ແລ້ວກໍຄວາມຕັ້ງໃຈຂອງພໍ່ຮັກແມ່ຮັກ FC ທີ່ເພິ່ນເຊຍ ເພິ່ນຢາກໃຫ້ຊຸມເຈົ້າໄດ້. ແຕ່ຕູ້ສິດເຊື່ອວ່າຄັນໄດ້ກໍເພິ່ນຊິຮັກສາດອກ ພຽງແຕ່ໃຫ້ຕັ້ງມົກຕັ້ງໃຈຄືຂ້ອຍເວົ້ານະ. ສະເພາະຜົວເຈົ້າຈະບອກລາວເດີ. ແຕ່ວ່າຕູ້ສິດຊິບອກຕື່ມອີກຢູ່ພີ່ນ້ອງ. ອັນນີ້ເປັນຄຳສັ່ງຂອງຜູ້ໃຫຍ່ ຂອງ FC ເນາະ ຂອງ FC ເດີ. ຖືກບໍ່ຫຼືຜິດ ອ້າຍເວົ້າ? ຖືກ. ຄຳຢາກໄດ້ ຄິດເອົາໄດ້ ພໍມີໂອກາດ ຫຼືວ່າຫາເງິນຊື້ເອງ ກັບມີຜູ້ໃຫຍ່ຊ່ອຍ ແລະ ໃຫ້ເລືອກເອົາ ເອົາຕົວໃດ? ຜູ້ໃຫຍ່ຊ່ອຍແລ້ວ. ໄດ້ກໍໄວເນາະ. ໄດ້ໄວ ໄດ້ໄວ ເພິ່ນຊ່ອຍໄດ້ໄວ ໄດ້ຮັກສາ ແລ້ວກໍຊິໄດ້ເຮັດນາໄວ ແລ້ວກໍຊິມີເຄື່ອງທຳມາຫາກິນໄວ. ແຕ່ຖ້າວ່າຫາເອງນີ້ ຖາມວ່າໄດ້ບໍ່? ໄດ້ ມັນເຫິງເນາະ ແຕ່ເຫິງ. ຄິດເອົາເນາະ ພີ່ນ້ອງເນາະ. ບອກຜົວເຈົ້າຕື່ມ ບອກນ້ອງເຈົ້າຕື່ມເນາະ ພີ່ນ້ອງເອີຍເນາະ. ຄິດວ່າເພິ່ນບອກອັນຜົວເພິ່ນໄດ້ຍັງຢູ່ເນາະ ລາວໂທມາຄາດຽວແລ້ວລາວວາງຕິ ໂທມາຄາດຽວໜຶ່ງ. ບາງທີຫິວເຂົ້າກໍມີເນາະ ເຮັດວຽກເມື່ອຍໆມາ ຫິວເຂົ້າ ເພື່ອຊິເຮັດແຕ່ງຢູ່ແຕ່ງກິນອີກ ພີ່ນ້ອງເອີຍ. ເອົາຫຍັງແດ່ ອັນໃຫ້ຜົວຖືເມືອ? ໜັງເຂັມ ເບິ່ງນະ ໜັງເຂັມກັບອັນຊີ້ນ ຊີ້ນນັ້ນແຫຼະ. ຫຼາຍເຕີບບໍ່? ຜູ້ລະມັດ ຜູ້ລະມັດ ປັນກັນຜູ້ລະມັດ ໜັງເຂັມກັບອັນນັ້ນ ໜັງເຂັມກໍມັດໜຶ່ງ ຊີ້ນກໍໃຫ້ເພິ່ນມັດໜຶ່ງ ສອງມັດ ກັບຫໍ່ສົ້ມ ຫໍ່ສົ້ມ ສົ້ມໝູ. ຊື້ສົ້ມໝູໃຫ້ເພິ່ນ. ເພິ່ນວ່າເອົາ ຖາມເພິ່ນເອົາບໍ່ ໜໍ່ໄມ້ຖົງໄປກິນບໍ່ ເພິ່ນນະ ໜັກເພິ່ນນະ. ບໍ່ມີຜູ້ເຮັດກິນໃຫ້ເພິ່ນນະ. ຄັນໄປຊິເຮັດກິນໃຫ້ຜົວຢູ່ບໍ່? ໄດ້ກິນ. ພີ່ນ້ອງເອີຍເນາະ ສຽງຫຍັງ? ສຽງໝາ. ຄືຕູ້ສິດຕັດສິນໃຈແລ້ວເດີພີ່ນ້ອງ ເລື່ອງງົວນີ້ຕູ້ສິດບໍ່ໃຫ້ຂ້າ ມີບໍ່ມີກໍຫາທາງອອກ ຊິຫາທາງອອກ ແຕ່ບໍ່ໃຫ້ຂ້າເດັດຂາດ. ເນາະ ອີ່ຕົນມັນ ປີຊິມານີ້ມັນກໍໄດ້ລູກໄດ້ ໃຫຍ່ບໍ່ແຮງເລີຍເນາະ. ໃຫຍ່ອະ. ມັນຊິໄດ້ລູກ ສົມມຸດວ່າໄດ້ລູກປຶບ ສົມມຸດວ່າມັນປີຊິມານີ້ໄດ້ລູກ ງົວແມ່ໃຫຍ່ກໍໄດ້ລູກ ມັນກໍເປັນຫ້າໂຕເດ້ບາດນີ້ ພີ່ນ້ອງ ເປັນຫ້າໂຕແລ້ວ. ປີຊິມານີ້ຄຳໄດ້ນະ ຫ້າໂຕ ປີໜ້າອີກເປັນເຈັດໂຕ ສອງແມ່ເດ້ເນາະ. ເທື່ອໂຕນ້ອຍນັ້ນກໍໄດ້ອີກບາດນີ້. ຍັງບໍ່ໄດ້ດອກນ້ອຍ. ເກົ້າໂຕ 10 ໂຕມັນແຜ່ ໂອ້ຍ ເນາະ ແຜ່ອອກໄປເລື້ອຍໆ. ເພາະສະນັ້ນແລ້ວບໍ່ຂ້າ ບໍ່ຂ້າ ແນວໃດກໍບໍ່ໃຫ້ຂ້າ ບໍ່ໃຫ້ຂ້າເນາະ. ເອົາ ຈັ່ງໃດກະເປົ້າໝາຍພີ່ນ້ອງເອີຍເນາະ ດຽວລໍຟັງຄຳສັ່ງຈາກຜູ້ໃຫຍ່ອີກເທື່ອໜຶ່ງເນາະ ຄຳແນະນຳອີກຊິວ່າຈັ່ງໃດ. ຊິລໍຜົວນ້ອງມະນາວນີ້ກັບມາກ່ອນບໍ່ ຫຼືວ່າຈະເປີດເລີຍກອງທຶນຊ່ວຍເຫຼືອນ້ອງມະນາວນີ້ເນາະ ກະຖ້າປຶກສາເພິ່ນກ່ອນເດີພີ່ນ້ອງເດີເນາະ. ເພາະວ່າເດີ ການທີ່ຖ້າຫາກວ່ານ້ອງມະນາວມີລົດໄຖ ຫຼືວ່າໄດ້ລົດໄຖນີ້ພີ່ນ້ອງ ຜົວລາວກໍຈັ່ງໄດ້ກັບມາຢູ່ຄົບໜ້າຄົບຕາກັນ ແລະກະມາຢູ່ດູແລເບິ່ງແຍງຄອບຄົວ ມີຜູ້ນຳ ມີຜູ້ຊາຍເປັນຫຼັກວ່າຊັ້ນຊະ ມີຜູ້ພາທຳມາຫາກິນເນາະ. ແມ່ນ ພາເຮັດໄຮ່ເຮັດນາເນາະ. ເດີ ອ້າຍຊິແນະນຳເດີ ມີ FC ແນະນຳນຳພີ່ນ້ອງ ປູກຜັກເດີ ປູກຜັກ ລ້ຽງງົວ ລ້ຽງເປັດ ລ້ຽງໄກ່ ຢູ່ໄຮ່ຢູ່ນາເດີ ມີລົດໄຖແລ້ວເດີ. ໂດຍ ໂດຍ ສຳຄັນຢ່າລືມໂດຍ ຜູ້ໃຫຍ່ເພິ່ນຝາກມາບອກ ຢາກໃຫ້ນ້ອງມະນາວນີ້ຕັ້ງໃຈ ຢ່າລືມຄຳວ່າໂດຍ ເວລາເວົ້າເດີ. ໂດຍ ແຕ່ວ່າຄືວ່າແຫຼະ ໜຶ່ງ ມະນາວກໍບໍ່ໄດ້ຮຽນ ກໍບໍ່ມີຄົນບອກຄົນສອນແດ່ ແຕ່ກໍຮຽນເອົາ ມີອ້າຍບອກໄດ້ເດ້ນີ້. ໂດຍ ໂດຍ ບໍ່ໃຫ້ເວົ້າ ໂດຍ ເວົ້າກັບແມ່ອ້າຍຄືກັນ ເວົ້າກັບພໍ່ຄືກັນ ເວົ້າກັບໃຜຄືກັນເດີ. ໂດຍ ໂດຍ ພີ່ນ້ອງເອີຍເນາະ ມັນບໍ່ແມ່ນຫຍັງດອກ ເວລາຟັງແລ້ວມັນກໍມ່ວນຫູ ມ່ວນຫູ ແລ້ວກະຜູ້ຟັງເພິ່ນກະມ່ວນຫູນຳຄືກັນເດີ. ໂດຍ ໂອເຄ ພີ່ນ້ອງເອີຍເນາະ ແນະນຳໃຫ້ປູກຜັກ ປູກຫຼາຍໆໂລດ ຕະຫຼາດນັດບ້ານຕູ້ສິດກໍມີເນາະ ວັນພະ ວັນຄານ ວັນພະຫັດ ເຫັນບໍ່ ຄົນບ້ານເຮົາພາກັນຫຼັ່ງເອົາຜັກມາຂາຍນະ. ແມ່ນແລ້ວ ບໍ່ແມ່ນວ່າຂາຍໃຫ້ແຕ່ຄົນບ້ານໂຄກເອງໃດ ມີແມ່ຄ້າມາແຕ່ຕະຫຼາດມາດັກຊື້ ແມ່ນບໍ່ອ້າຍເວົ້າ? ມີ ມາດັກຊື້ໄປເປັນລົດ ເຂົາເອົາເມືອຂາຍອອກຕະຫຼາດໃຫຍ່ນອກພຸ້ນພີ່ນ້ອງ. ອັນນີ້ເຮົາດູ ໝາກເຜັດກອງຊ່ຳກຳປັ້ນນີ້ເທົ່າໃດ? 10 ພັນ. ຫັ້ນ 10,000. ຜັກບົວຊ່ຳນີ້ເທົ່າໃດ? ມັດຊ່ຳນີ້ 5 ພັນ. ຫັ້ນເນາະ ຜັກບົວ ຜັກກາດ ຜັກຫອມ ໝາກເຜັດ ໂຕມັນປູກງ່າຍ ປູກມັນຈັກສວນໜຶ່ງນີ້ ແຖວຮົ່ມກໍໄຜ່ນ້ອຍໆແນວແຖວນະ ເຮັດຮົ້ວໃສ່ ຕົ້ນໄຜ່ກໍມີ ຊວນຜົວເຮັດ ເອົາຫຼັກຮົ້ວມາຝັງເທື່ອລະຕົ້ນ ເທື່ອລະຕົ້ນ ເທື່ອລະຕົ້ນ ເຮັດໄປເລື້ອຍໆ ລົດໄຖກໍມີແກ່ເອົາ. ໂດຍ ໂດຍ ແມ່ນບໍ່? ໂດຍ ຊິບອກເພິ່ນໃຫ້ເວົ້າເລື້ອຍໆ ພີ່ນ້ອງເອີຍເນາະ ຄຳວ່າໂດຍນີ້ ລົມກັບຜູ້ຫຼັກຜູ້ໃຫຍ່ຄືກັນ ເວລາຜູ້ໃຫຍ່ເພິ່ນໂທມາ ຈື່ເດີ ຄຳທີ່ອ້າຍບອກເດີ. ໂດຍ ບໍ່ໃຫ້ອອກວ່າ ເອີ ເອີ ບໍ່ໃຫ້ອອກເດີ ບັດນີ້ເດີ ເດີ. ໂດຍ ເນາະ ຄ່ອຍໆໄປພີ່ນ້ອງເອີຍເນາະ ແຕ່ຊິພະຍາຍາມບອກເພິ່ນຕະຫຼອດ ບອກເພິ່ນຕະຫຼອດ ໃຫ້ເພິ່ນຈື່ຫັ້ນນະເນາະ. ຄືວ່າການໄດ້ລົດໄຖນີ້ມັນເປັນຜົນດີຫຼາຍ ຄືຕຸສິດເວົ້າແຫຼະທຸກຄົນເນາະ ເປັນຜົນດີເນາະ. ຜົວລາວກໍຊິໄດ້ມາດູແລເບິ່ງແຍງຄອບຄົວ ນຳພາຫາເງິນຫາຄຳ ເຮັດນານີ້ຈາກໄດ້ 30 ສອບ ຕຸສິດເຊື່ອເລີຍວ່າເກີນ 50 ສອບ ດຳເອົານະ ເກີນ ເຜີໆ 70-80 ສອບ ນາບໍ່ໄດ້ຫອມຈັກດີ້ນານະເນາະ ແມ່ນບໍ່ມະນາວ? ແມ່ນ. ໂດຍ ໂດຍ. ຄິດຮອດຜົວຢູ່ບໍ່? ຄິດຮອດຢູ່ ອົດເອົາແດ່. ຈັກຄືນແຫຼະ ຈັກຄືນແຫຼະລາວເມືອ? ໂຢ ສາມສີ່ຄືນແຫຼະ. ສາມສີ່ຄືນແຫຼະ ໜັກຢູ່ເດ້ເນາະ ດຸມມອນເອົາແຫຼະ ຄິດຮອດກໍໄດ້. ຕຸ້ມ ຕອນຜົວຢູ່ນີ້ ຫົ່ມຜ້າຫົ່ມຜືນດຽວກັນບໍ່ ຫຼືຄົນລະຜືນ? ຜືນດຽວນະ. ຜືນດຽວ ຜືນ ຢ້ານວ່າຫົ່ມຄົນລະຜືນ ບໍ່ແມ່ນ. ເນາະ ເນາະ ພີ່ນ້ອງເອີຍເນາະ ເອົາ ປະມານນີ້ແຫຼະພີ່ນ້ອງ ຄລິບນີ້ກະ ມື້ນີ້ກະຊິໄປກ່ຽວເຂົ້າເນາະ. ກ່ຽວ ກ່ຽວເຂົ້າ ເກັບເຂົ້າ ແລ້ວກະບາງທີອາດມີເວລາອາດຊິໄປເບິ່ງເພິ່ນກ່ຽວເຂົ້າຢູ່ພຸ້ນເນາະ. ກະຂອບບຸນຂອບຄຸນ FC ທຸກຄົນທຸກທ່ານເດີ ທີ່ຄອຍຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ເລື່ອງງົວຕຸສິດບໍ່ໃຫ້ຂ້າເດີພີ່ນ້ອງເດີ ຢືນຢັນແລ້ວເນາະ. ອ້າວ ມີຫຍັງຝາກເຖິງຜູ້ຫຼັກຜູ້ໃຫຍ່ FC ມະນາວ ຊິປິດຄລິບແລ້ວ? ຝາກອັນ ຈັກໜ້ອຍຄິດເຖິງຄືເກົ່າຫັ້ນແຫຼະ ຝາກຂອບມຸກຂອບໃຈຫຼາຍ ເພິ່ນເປັນຫ່ວງເປັນໃຍ ຝາກຂອບມຸກຂອບໃຈ FC ຫຼາຍ ສາທຸ ເປັນຢູ່ດີມີແຮງ. ສາທຸ ມື້ນີ້ເອົາສຽງເທດມາຝາກເລີຍ ທຸກຄົນໄດ້ຍິນບໍ່? ໄດ້ຍິນນະຕິ. ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ເທດກໍເປັນ ອະລະຫະໂຕ ສຳມາສຳພຸດທັດສະ ເຫັນບໍ່? ຕອນເຊົ້າເນາະ ເອົາບຸນມາຝາກເດີພີ່ນ້ອງເດີ ຂໍໃຫ້ທຸກຄົນນະຢູ່ດີມີແຮງເນາະ ຜູ້ໃດທີ່ຊ່ອຍນ້ອງມະນາວ ກໍຂໍໃຫ້ລ່ຳລວຍກວ່າເກົ່າ ລ່ຳລວຍ ຖືກລົດເຕີລີລາງວັນທີ 1 100 ເທົ່າພັນເທົ່າເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດໄປ ສາທຸ. ສະບາຍດີ ສະບາຍດີ ສະບາຍດີ.